ບໍ່ທຸກຄົນ? ເຄີຍເຫັນບໍ່ທຸກຄົນ? ອັນນີ້ນະ ເຮືອນຕັ້ງແຕ່ລຸ້ນປູ່ລຸ້ນປູ່ໄດ໋. ພວກຝາມັນນະມາຈາກຍົນ ຫຼືວ່າເຄື່ອງບິນ. ໂຕເສົາເຮືອນນີ້ບໍ່? ເສົາເຮືອນນີ້ເຮັດຈາກລະເບີດທີ່ເກັບບົມບີ ເຫັນບໍ່? ໂອ້ ເຮືອນຫຼັງນີ້ເອົາມາສ້າງໂດຍລູກລະເບີດອີ່ຫຼີ ເຮືອນຫຼັງນີ້ ລູກບັກໃຫຍ່ບັກໃຫຍ່ ເອີ ວ່າ ກາຍມາເປັນຂອງເຮືອນແຕ່ສະໄໝລຸ້ນປູ່ລຸ້ນປູ່ພຸ້ນແຫຼະ. ແຕ່ວ່າຊຸມື້ນີ້ມັນກໍຄ່ອນຂ້າງຈະຫາຍາກເດ້ ທີ່ວ່າຝາເຮືອນສ້າງດ້ວຍເຄື່ອງບິນ ເສົາປະເຮັດດ້ວຍລູກລະເບີດ. ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງ. ຕອນນີ້ເຮົາຢູ່ທີ່ເມືອງບົວລະພາ ແຂວງຄຳມ່ວນ. ບັນຍາກາດດີດີ ເມກໝອກຈົນວ່າທາງຫຼັງ ຈົນແນມບໍ່ເຫັນ. ມື້ນີ້ເຮົາຊິເດີນທາງໄປທາງໃດເນາະທຸກຄົນ? ດຽວໄປເບິ່ງນຳກັນ. ຕອນນີ້ນະ ເຮົາຢາກພາທຸກຄົນເບິ່ງພູເຂົາລຳເນົາໄພ ແຕ່ວ່າມັນບໍ່ສາມາດໃຫ້ເຫັນໄດ້ ມັນໝອກແຮງ ໝອກພິລຶກ. ດຽວນີ້ເຮົາຢູ່ນີ້ ສ່ຳວ່າຢູ່ໃນຈອມພູໄດ໋ ຕອນນີ້ນະ. ອາກາດຄ່ອນຂ້າງຈະດີ ຕື່ນຕັ້ງແຕ່ເຊົ້າໆ. ເດີນທາງມື້ນີ້ກະຄືເກົ່າ ອ້າຍຕຸກວິຖີລາວ ອ້າຍສີຫອມ ຜອ ສີຫອມ ແລ້ວກະລຳເງິນວິຖີຊາວບ້ານ ອ້າຍລຳເງິນວິຖີຊາວບ້ານ ມາກັນສີ່ຄົນຄືເກົ່າ. ມື້ນີ້ເຮົາຊິໄດ້ເດີນທາງໄປທາງໃດເນາະ? ກໍຄືພາລະກິດຂອງເຮົາມັນຍັງບໍ່ມີເປົ້າໝາຍວ່າຊິໄປທາງໃດ ກໍຄືໄປຄ່ຳຢູ່ທາງໃດ ນອນຢູ່ຫັ້ນ ເຫັນກິດຈະກຳອີ່ຫຍັງຢູ່ຫັ້ນ ເພາະວ່າເຮົາມານະ ມາຕ່າງແຂວງເດ້. ປົກກະຕິເຮົາຢູ່ແຕ່ໃນແຂວງສະຫວັນນະເຂດ ອັນນີ້ເຮົາຂ້າມແຂວງມາທີ່ແຂວງຄຳມ່ວນ. ຕອນນີ້ຢູ່ທີ່ໂຮງຮຽນ. ມື້ນີ້ເຮົາຢູ່ທີ່ບ້ານນ້ຳຈະລາເນາະ ເມືອງບົວລະພາ ແຂວງຄຳມ່ວນ. ປ້າ ຊອດແຂວງຄຳມ່ວນໄດ້ຈັ່ງໃດວະ? ມື້ນີ້ເຮົາຊິພາມາເບິ່ງໝູ່ບ້ານດັ້ງເດີມເດີ ໝູ່ບ້ານດັ້ງເດີມ. ອັນນີ້ເປັນບ້ານຕັ້ງແຕ່ລຸ້ນປູ່ລຸ້ນປູ່. ສັງເກດບ່ອນໃດຈຶ່ງຮູ້ວ່າ ເອີ ອັນນີ້ເປັນບ້ານເດີມ ອັນນີ້ບໍ່ແມ່ນບ້ານເດີມ? ສັງເກດບ່ອນວ່າຕົ້ນໄມ້ ຄັນບ້ານໃດທີ່ເຮົາເຫັນຕົ້ນໄມ້ເດີ ຕົ້ນໄມ້ກິນໝາກໃຫຍ່ ແລະ ສະແດງວ່າອັນນັ້ນເປັນໝູ່ບ້ານດັ້ງເດີມ. ອັນນີ້ກໍເປັນເຮືອນດັ້ງເດີມແຕ່ໃດມາແລ້ວເດ້ ເຮືອນຫຼັງນີ້ເຫັນບໍ່? ເຮົາສັງເກດເບິ່ງລາຍໃນການນັ້ນແອ້ມຝາ. ອັນນີ້ເປັນເລົ້າເຂົ້າ ໂອ້ ເລົ້າເຂົ້ານີ້ເພິ່ນເຮັດດ້ວຍຟາກເນາະ ແຕ່ເຮັດແໜ້ນໜາປະມານໜຶ່ງ ໂຕນີ້ນະ. ແຕ່ວ່າຢູ່ໃນນີ້ ຢູ່ໃນນີ້ມັນເປັນອັນຄອກເດ້ ຄອກໝູ. ທັງເປັນຊົນເຜົ່າບລູ ເຜົ່າຕຣີ ທາງນີ້ນະ. ແຕ່ວ່າພາສາເຮົາກໍບໍ່ຄ່ອຍຊິເຂົ້າໃຈພາສາພໍປານໃດໄດ໋. ເພິ່ນຊິມັກນິຍົມທີ່ເຮັດເລົ້າເຂົ້າ ບ່ອນທີ່ເກັບເຂົ້າ ແລະ ທາງລຸ່ມຈະເປັນບ່ອນທີ່ລ້ຽງສັດ ແບບນັ້ນໄດ໋. ລ້ຽງສັດສາວະສິ່ງ. ຄັນອອກໄປອີກນີ້ມັນຊິເປັນຫວຽດນາມ ທາງພຸ້ນນະ ບ້ານເກົ່າບ້ານແກ່ແລ້ວນີ້. ຄັນມີຕົ້ນໄມ້ໃຫຍ່ໆແບບນີ້ນະ ດັ້ງເດີມ. ຊຸມື້ນີ້ຄ່ອນຂ້າງຈະຫາຍາກຂຶ້ນນັບມື້ນັບມື້ແລ້ວເດ້. ອັນແບບນີ້ນະ ມັນບໍ່ຄ່ອຍຊິມີເດີທຸກຄົນ ເບິ່ງນຳກັນ. ມຸງສັງກະສີ ແຕ່ວ່າຫຼັງຄາທຳອິດທຳອໍອີ່ຫຼີນະ. ຫຼັງຄາເຮືອນຫຼັງນີ້ ຖ້າເຮົາຄິດວ່າມັນໜ້າຈະເປັນອັນພວກໄມ້ຫຼາຍກວ່າ ຢ່າງເຊັ່ນວ່າເອົາໄມ້ແປ້ນນີ້ແຫຼະ ມາເຮັດມຸງເປັນຫຼັງຄາ. ອັນນີ້ເຮົາຊິພາມາເບິ່ງ ທາງນີ້ເປັນໝ່ອງທີ່ຜູ້ຄົນອາບນ້ຳ. ໂອ້ ຕົ້ນໄມ້ດູ່ຫຼາຍ. ບໍ່ ນ້ຳເຊຫຼືນ້ຳຫ້ວຍບໍ່? ນ້ຳຫ້ວຍນະ. ຫ້ວຍເນາະ. ເອີ ນ້ຳບໍ່ສະອາດ. ໄປອາບພຸ້ນໝົດບໍ່? ຊຸເຈົ້າກໍພາກັນໄປອາບພຸ້ນໝົດ? ແມ່ນແຫຼະ. ເອີ ນ້ຳແຫ້ງແລ້ວ. ແຫ້ງແລ້ວ. ແມ່ນ. ໂອ້ ເພິ່ນກໍໄປ ພາກັນໄປອາບນ້ຳນະ ຢູ່ພຸ້ນ ບໍ່ຮູ້ວ່າຜູ້ສາວ ຫຼືວ່າເມຍເຂົາ. ແຕ່ວ່າຊິພາມາເບິ່ງເດີ ກິດຈະກຳມັນເປັນແບບໃດ. ເຂົາເຈົ້າອາບນ້ຳຫ້ວຍ ໂອ້ ກໍຖືວ່າຍັງເປັນວິຖີຊີວິດຢູ່ໃດ໋ ທາງພີ້ນະ. ປົບແຫຼະ. ຜູ້ສາວສ່ຳນ້ອຍ. ສ່ວນຫຼາຍກໍເປັນເຮືອນໄມ້ເດ້ ບໍ່ ເຂົາເຈົ້າເຮັດ ແຖວໆເຂດຊົນນະບົດນີ້ ເປັນເຮືອນໄມ້ ເຮືອນປູນມັນແທບຊິບໍ່ມີເດ້ ແບບນີ້ນະ ຄືວ່າມັນກໍເປັນເຂດທີ່ຫ່າງໄກ ຫ້ອງຫ່າງໄກສອກຫຼີກ ມັນໄກແຮງ. ມີແຕ່ເຮືອນໄມ້ໄດ້ແບບນີ້ລະ ແວະເລີຍມາ ຄັນໂຕນປູນບໍ່? ໂອ້ ຜັກກຸ້ມ ມາແຕ່ເອົາຜັກກຸ້ມ ປູກດອກໄມ້ໃຊ່ບໍ່? ດອກໄມ້ ດອກໄມ້ຂ້າງເຮືອນເອີ້ນວ່າ ເວລາມັນເປັນບານດອກອອກມາ ມັນກໍຈະງາມ. ເຮືອນຫຼັງນີ້ມັກດອກໄມ້ເນາະ ດອກໄມ້. ອັນນີ້ນະ ອັນນີ້ມັນເປັນລະເບີດ ອັນນີ້ນະ ມັນມາຈາກເສດຊາກຂອງສົງຄາມ ຫຼົງເຫຼືອຢູ່ໃນປັດຈຸບັນນີ້ ແລ້ວກະປະຊາຊົນຊາວບ້ານກໍໄດ້ເອົາມາປະຍຸກໃຊ້ໃຫ້ມັນເກີດປະໂຫຍດ ເອົາມາປູກຜັກ ເປັນກະຖາງຜັກ ຢູ່ໄດ້ເປັນຫຼາຍປີ ຫຼາຍເຊັ່ນຄົນພຸ້ນລະ ອັນນີ້ນະ. ອັນນີ້ແຫຼະຄືມັນເປັນເສດຊາກຈາກປະຫວັດຕິສາດ ມັນມີເລື່ອງລາວສະຕໍຣີເບິດເລີຍນະ ເຫັນບໍ່? ສັງເກດເບິ່ງ ຄັນຄອບຄົວໃດດຸໝັ່ນວ່າຊັ້ນຊະ ເຮັດແບບນີ້ມັນໄດ້ກິນຕະຫຼອດໄດ໋ ຕະຫຼອດແຫຼະນີ້ນະ. ໄດ້ກິນຕະຫຼອດເລີຍລະ. ນີ້ຜັກເສີມ ຫອມລາບເພິ່ນ. ເຫັນບໍ່ທຸກຄົນ? ເຄີຍເຫັນບໍ່ທຸກຄົນ? ອັນນີ້ນະ ເຮືອນຕັ້ງແຕ່ລຸ້ນປຸລຸ້ນປູ່ໄດ໋. ພວກຝາມັນນະມາຈາກຍົນ ຫຼືວ່າເຄື່ອງບິນ. ໂຕເສົາເຮືອນນີ້ບໍ່? ເສົາເຮືອນນີ້ເຮັດຈາກລະເບີດທີ່ເກັບບົມບີ ເຫັນບໍ່? ໂອ້ ເຮືອນຫຼັງນີ້ເອົາມາສ້າງໂດຍລູກລະເບີດອີ່ຫຼີ ເຮືອນຫຼັງນີ້ນະ ລູກບັກໃຫຍ່ບັກໃຫຍ່ ວ່າ ກາຍມາເປັນຂອງເຮືອນແຕ່ສະໄໝລຸ້ນປຸລຸ້ນປູ່ພຸ້ນແຫຼະ. ແຕ່ວ່າຊຸມື້ນີ້ມັນກໍຄ່ອນຂ້າງຈະຫາຍາກເດ້ ທີ່ວ່າຝາເຮືອນສ້າງດ້ວຍອັນລູກລະ ສ້າງດ້ວຍເຄື່ອງບິນ ເສົາກໍເຮັດດ້ວຍລູກລະເບີດ. ເຄີຍເຫັນບໍ່? ອັນນີ້ແຫຼະ ເຫັນບໍ່? ພວກຝາມັນນີ້ ທຳມາຈາກເຄື່ອງບິນ ແມ່ນມາເລີຍນີ້. ແຕ່ນີ້ພວກມັນເປັນອາລູມີນຽມເດ້ ຫວຽດເດ້ມາຮັບ ມາເກັບໄປຈົນຊິໝົດແລ້ວ ເຫຼືອກໍເຫຼືອບໍ່ຫຼາຍ. ພວກເຫຼັກຫຼາຄືກັນ ພວກນີ້ນະ. ອັນນີ້ນະທຸກຄົນ ເຂົາເຮັດດ້ວຍ ອັນນີ້ເຂົາເອີ້ນວ່າຕີນລໍ້ ຕີນລໍ້ຕັ້ງແຕ່ສະໄໝໃດ. ອັນທີ່ຢາງມັນອັນນີ້ນະ ມັນມາຈາກຢາງລົດ ເຂົາເອົາມາປາດ ປາດແລ້ວມາໃສ່ ແລ້ວມາຕອກຕະປູໃສ່ ເຫັນບໍ່? ເປັນລໍ້. ສະໄໝແຕ່ກ່ອນມັນບໍ່ມີດອກ ລົດໄຖນາເດີນຕາມຫຍັງມັນບໍ່ມີດອກ ມັນຕ້ອງໄດ້ໃຊ້ແຮງຄົນ ກໍເຮັດລໍ້ແບບນີ້ແຫຼະ. ຄອບຄົວໃດທີ່ມີພວກເປັນລ່າງແບບນີ້ ເຂົາຈະເຮັດແບບນີ້. ຄັນວ່າບໍ່ມີນີ້ ເຂົາເຈົ້າກໍຊິເອົາໄມ້ເປັນແຜ່ນ ໃຫ້ມັນມົນໆ ກົມໆ ແລ້ວຊີ້ທາງກາງ ແລ້ວກໍໃສ່ແກ່ນ ຍູ້ໄດ້ຄືກັນ. ຕີນລໍ້ ຕີນລໍ້ນີ້ເຫຼືອແຕ່ໂຄງຮ່າງຕີນມັນ. ໂຕນີ້ເປັນຂອງຫວຽດນາມເດ້. ແຕ່ສະໄໝໃດນະ ເຂົາເຈົ້າຈະໃຊ້ຄວາຍແກ່. ເຂົາ ຂົາຈະໄປມັດຕິດກັບເຮືອ ທີ່ເຂົາເຈົ້າແກ່ໄມ້ລົງມາແຕ່ພູ ໃຊ້ຄວາຍລາກແກ່ນະ. ສາເຫດທີ່ພວກເພິ່ນເຮັດສູງໆແບບນີ້ເດີ ເໜືອຈາກພື້ນດິນຂຶ້ນມາແບບນີ້ ກັນພວກສັດສາວາສິ່ງ ກັນແບ້ ຫຼັກໆກະແບ້ ແລ້ວກັນງົວກັນຄວາຍ ເພາະມັນສູງເດ້ ມັນສູງ ແລ້ວມັນວິດຈາກພື້ນດິນຂຶ້ນໄປຫຼາຍເທົ່າໃດແຮ່ງດີ. ເຫັນບໍ່? ບໍ່ແມ່ນຕີລົດກະ ກະປາງບົມບີ ກະປາງລະເບີດ ເຂົາເຮັດນະ. ອັນນີ້ກໍປະເພນີແຕ່ລະບ່ອນມັນກໍບໍ່ຄືກັນ. ຂັ້ນໄດເຮັດດ້ວຍອາລູມິນຽມ ປາ ຫຼາຍເຊັ່ນຄົນກໍຍັງຄືເກົ່າ ມັນບໍ່ເກີດຂີ້ໝ້ຽງ ບໍ່ສະໜິມບໍ່ກິນພວກນີ້ ເກີດຈາກອາລູມິນຽມ. ອັນນີ້ມາຈາກເສດຊາກພວກນີ້ເຫຼືອມາຈາກຍຸກສົງຄາມພຸ້ນລະ 40 50 ປີທີ່ແລ້ວ 50 60 ປີທີ່ແລ້ວພຸ້ນລະ. ແຕ່ເກົ່າມັນບໍ່ອຶດເດ້ ຫົວຂັ້ນໄດ ມັນກໍຄັກລະ ເຂົາເອີ້ນວ່າອາລູມິນຽມ ເຮົາກໍບໍ່ຮູ້ແນວຊິເອີ້ນ ກໍເຮົາເກີດບໍ່ທັນໃນຍຸກນັ້ນເດ້. ໂອ້ ເຮືອນຫຼັງນີ້ຄັກເດ້ ເພິ່ນເຮັດເປັນແບບ ເປັນລວດເປັນລາຍເລີຍນະ ເປັນລວດລາຍເລີຍ. ເຖິງວ່າມັນຈະຫ່າງໄກເດີ ແຕ່ວ່າມັນກໍມີໄຟຟ້າໃຊ້ ມີນ້ຳໃຊ້. ບ້ານນີ້ມັນຕິດກັບແຄມຫ້ວຍນະ. ທາງໜ້າເຮົາເຫັນບໍ່? ທາງໜ້າເຮົາ ຕົວມຸງຫຼັງສີຂາວໆນະ ມຸງດ້ວຍຟາກໄມ້ໄຜ່ແບບ 100%. ດຽວຊິພາໄປເບິ່ງຕີນລົດສະໄໝແຕ່ເກົ່າ. ຄອກງົວບໍ່ນະ? ແມ່ນ. ໂອ້ ຕີນລົດບໍ່ນະ? ຕີນລົດ ຕີນລົດອີ່ຫຍັງເປັນແບບນີ້? ໂອ້ ໂອ້ ຕັ້ງແຕ່ສົງຄາມພຸ້ນແຫຼະເນາະ. ອໍ ຕີນລົດເດ້ ທຸກຄົນເຄີຍເຫັນບໍ່? ຕ້ອງໂບເປັນແບບນີ້ ເອີ້ນວ່າລໍ້ແມັກ. ມັນບໍ່ໄດ້ເຫັນແລ້ວໃດ໋ແບບນີ້ນະ. ຂ້ອຍຄິດວ່າຕັ້ງແຕ່ສະໄໝສົງຄາມພຸ້ນລະ ແບບນີ້ນະ. ເຫັນບໍ່? ຫຼັງຄົມຫຼັງຄາ ຫຼັງຄາເຮັດດ້ວຍໄມ້ໄຜ່ ແຕ່ວ່າທາງພື້ນນີ້ເຮັດດ້ວຍ ມັນມີໄມ້ແປ້ນນຳໃດ໋. ໂອ້ ນ້ຳເຕົ້າ ເຫັນບໍ່? ອັນນີ້ເປັນຄອກງົວເດີ ອັນນີ້ເດີ ອັນນີ້ເປັນນ້ຳເຕົ້າ ອັນນີ້ນະ ຕັ້ງແຕ່ຍຸກສະໄໝສົງຄາມ. ໂອ້ ດີເນາະ ມັນບໍ່ຄືຢາງລົດສະໄໝນີ້ເລີຍວ່າ ມັນຄົນລະເລື່ອງ ຄົນລະຍຸກ ຄົນລະສະໄໝເນາະ. ຄັກວ່າ. ແບບນີ້ຍັງຊິໄປຊອດ. ອັນນີ້ນີ້ເຂົາປະໄວ້ຫຼາຍປີແລ້ວໄດ໋ນີ້ ດົນແລ້ວໄດ໋ ແຕ່ກໍທົນຂອງເກົ່ານີ້ ບໍ່ຕ່ຳກວ່າ 40 50 ປີມາແລ້ວນີ້. ຄິດຊະວ່າ ອັນນີ້ສະໜິມຈົນກິນຈົນຊິໝົດແລ້ວ ແຕ່ວ່າຢາງຍັງຄືເກົ່າ. ເບິ່ງແມ້ຄວາມທົນນະ ຄວາມທົນນະ. ເອີຍ ມາມີພີ້ ເອີຍ ມາມີພີ້. ອີຫຍັງ ມ້ຽງ? ໂອ້ ກິນນຳລາວເຫຼີ? ກິນນຳລາວໄດ້ ກິນໂລດ. ມາເຢີ ມາຫາມີພີ້ເຢີ. ກິນມ້ຽງນຳລາວ. ເອີ ມາມີ. ຢ່າວ່າ ຢ່າວ່າລູກເຈົ້າບວກສອງບໍ່ແມ່ນ? ບໍ່ ບັກໝີ. ມາ ມາ ມັນຢາກໄດ້ນັ້ນແຫຼະ ມາ ມາ. ໂອ້ ນີ້ບໍ່ ຢາກໄດ້ ຢາກໄດ້ກ້ອງ ຢາກໄດ້ກ້ອງ. ໂອ້ ໃຫຍ່ກ່ອນລູກ ໃຫຍ່ກ່ອນ ໃຫຍ່ກ່ອນ ເດີ ບໍ່ລະຈະເຫງົາ ເດີ ເດີ. ໃຫຍ່ກ່ອນເດີ. ໄປ ດຽວທຸກຄົນ ດຽວຊິພາກິນມ້ຽງກ່ອນ. ປູດກ່ອນເດີ. ເພິ່ນຈະໄດ້ເນາະ. ອັນນີ້ເອີ້ນວ່າຂີ້ສູກ ນ້ຳຜັກໄດ້ນີ້ແຫຼະ. ເອົາບໍ່ນ້ຳ ຊິເອົານ້ຳກ່ອນເດີ. ໄດ້ແລ້ວ ໄດ້ແລ້ວ ບໍ່ເອົາກໍຢ່າ. ອ້າຍເອີຍ ມາເຢີ. ໃສ່ແວ່ນຕາກຶບແລ້ວກໍ ງາມ. ນີ້ທຸກຄົນ ອັນນີ້ເຮົາກໍໄດ້ມາໃໝ່ໆແລ້ວນີ້ໄດ໋. ອັນນີ້ນີ້ຄືປີກມັນ ເຮົາກໍໄດ້ມາໃໝ່ໆບໍ່? ເຮົາກໍໄດ້ເນາະ. ອັນນີ້ລະຄືລູກຂອງບົມບີ ຢູ່ທາງໃນມັນຈະເປັນລະເບີດເບິດເລີຍ. ນີ້ໆ ໃຫ້ເບິ່ງທາງໃນ ປົກກະຕິເຫັນແຕ່ທາງນອກເດ້. ອັນນີ້ຫາງຂອງມັນເດີ ຫາງຂອງມັນນີ້ເປັນອາລູມິນຽມ. ເວລາເຂົາຖິ້ມລົງມາເນາະ ຖິ້ມລົງມາ ທຸກຄົນເຄີຍເຫັນດອກຍາງບໍ່? ດອກຍາງ ເວລາຕົກລົງໄປແລ້ວມັນຈະປິ່ນ ມັນຈະໝຸນ ໝຸນແລ້ວມັນຈະເຮັດໃຫ້ອັນລູກບົມບີ ລູກສັງກຳປັ້ນ ກຳປັ້ນ ກຳປັ້ນນີ້ ມັນຈະກະຈາຍໄປທົ່ວ ມັນຕົກບຶ້ມ ບຶ້ມ ກໍແຕກຕຶງ ຕຶງ ຕຶງ. ອັນນີ້ຄືຫາງຂອງມັນ. ສະບາຍດີ ບັນຊວນ. ລູກລະເບີດເນາະ. ຖືວ່າປົກກະຕິນີ້ບໍ່ຄ່ອຍຊິໄດ້ເຫັນໄດ້ຫາງມັນໄດ໋. ອັນນີ້ຄືຫາງຂອງມັນ ໝຸນຄືກັນກັບດອກຍາງ ໝຸນຕິວໆໆໆ ແລ້ວກໍເຮັດໃຫ້ມັນກະຈາຍເດ້ ກະຈາຍໃນວົງກວ້າງ. ອັນນີ້ໜ້າຈະເອົາຂຶ້ນມາຈາກດິນໃໝ່ໆ. ຖ້າໃຫ້ຫວຽດມາຮັບຊື້ໄດ໋ ເວລາຫວຽດມາຊື້ ແລ້ວກະໄລ່ເປັນເງິນເທົ່າໃດ. ໂອ້ ດຽວຊິຍໍໃຫ້ເບິ່ງ ມັນເປັນກະປາງເດ້. ຄັນຫວຽດບໍ່ຊື້ກະຊິໄດ້ທຸບກັບຄືນ ເອົາໄວ້ປູກຜັກປູກຫຍ້າໄດ້ ນີ້ນະ. ເຂົາເອົາມາແຕ່ໃສເກາະ? ເອົາມາແຕ່ເຮັດທາງ. ເຂົາເຮັດທາງ? ເຂົາດຸດດິນບໍ່? ເຂົາຈົກແລ້ວເຂົາເຫັນບໍ່? ເຂົາເຫັນແລ້ວເກັບມາ. ເກັບມາແລ້ວເຂົາຊິເອົາໄວ້ຂາຍໃຫ້ຫວຽດບໍ່? ບໍ່ແມ່ນ ເຂົາໃຫ້ເອົາໄວ້ຢູ່ນີ້. ເຂົາໃຫ້ເອົາໄວ້ຢູ່ນີ້? ໂດຍ. ເດັກນ້ອຍເຂົາຮູ້ໄດ໋ທຸກຄົນເອີຍ. ໂອ້ ມື້ຄືນນີ້ນອນນຳອາຈານບຸນມີ ຄົນເອີຍ ເພິ່ນແຕ່ງຢູ່ຄົວກິນໃຫ້ກິນ ໜຶ້ງເຂົ້າພ້ອມ. ສະບາຍດີ ສະບາຍດີ ສະບາຍດີ. ຢູ່ກັບເພິ່ນແລ້ວພີ່ນ້ອງເອີຍ. ແມ່ນ ເພິ່ນເອົາຄັກອັນນີ້ເນາະ ເພິ່ນຢູ່ຂອງກິນ. ພາກັນນອນເຮັດລີລອນຢູ່ ຢາຍນີ້ນີ້ ຖືວ່າ ໂອ້ຍ ຄັກຫຼາຍທຸກຄົນເອີຍ. ຕອນເຊົ້າມາວ່າວິວບັກງາມ ໝອກເດ້. ທຳມະຊາດດີເດ້ແຖວນີ້. ທຳມະຊາດດີເນາະ. ຍາມໜາວກໍໜາວບໍ່ແຖວນີ້? ໜາວ. ໜາວແຮງເນາະ. ໜາວແຮງ. ຍາມເລີ່ມຮ້ອນແລ້ວ ບາງໃຈ. ຄັນເຈີມາຕອນອັນນັ້ນແຮງກະເຕັງເນາະ. ເຈີຕອນອັນ ຕອນມັນໃດ ຕອນມັນລົມບໍ່? ຕອນເດືອນ 11 12 ອະ. ໂອ້ຍ ລົມ. ມັນເປັນຢູ່ສູງເນາະ ຢູ່ພູເນາະ. ແມ່ນ ລົມ ຍາມນັ້ນລົມແຮງໃດ໋. ມັນລົມ ຖືວ່າມື້ຄືນນີ້ອາກາດຄ່ອນຂ້າງຈະເຢັນນະ ຕອນຊ່ວງແຈ້ງໆແດ່ນະ. ນັ້ນລະ ມາກໍໄປມາກໍຊິແວ່ຫາເພິ່ນນີ້ແຫຼະທຸກຄົນເອີຍ. ຈະມາໂລດ ຍິນດີຕ້ອນຮັບ. ໂດຍ ໂດຍ ເອົາ ຂໍມອບຂອບໃຈຄືກັນ. ເຈົ້າ. ເຈົ້າ. ໄປທຸກຄົນ ບັດນີ້ເຮົາຊິໄດ້ເດີນທາງປະຈົນໄພ ເສັ້ນທາງຍາກໆໄດ໋ ຕໍ່ໄປນີ້ ຄືພໍ່ອອກສີຫອມ ກັບທີມງານຄືເກົ່າ ທີ່ເຮົາໄດ້ສະເໜີໄປໃນຕອນຕົ້ນເນາະ ພີ່ນ້ອງເອີຍ. ເດີນທາງຢູ່ໃນໂຮງຮຽນ ນີ້ແຫຼະທຸກຄົນເອີຍ ພໍດີເຫັນຜູ້ເຖົ້າກຳລັງແບກລຳມັນ. ພວກເຮົາຊິເດີນທາງໄປຊະນູນ ເສັ້ນທາງຄ່ອນຂ້າງຈະຍາກ ເສັ້ນທາງຄ່ອນຂ້າງຈະຍາກແຮງ. ນີ້ພວກເຮົາມາຫຼາຍຄົນເດ້ທຸກຄົນເອີຍ ບໍ່ລຳເງິນ. ຈະໄປປູກບໍ່ນີ້? ຂາຍບໍ່? ໃຫ້ລ່ຳລວຍ. ຂາຍ ເຈົ້າ ເຈົ້າ. ໄປໄຮ່ເນາະ ໄປເອົານີ້ເມືອປູກ. ອໍ ໄປເອົາລຳມັນ ເອົາເມືອປູກ. ອັນນີ້ນະທຸກຄົນ ອັນນີ້ມັນເປັນໄຮ່ໄດ໋ນີ້ໄດ໋ ໄຮ່ເຂົາຮື້ແລ້ວລະ ເຂົາຈູດ ແລ້ວກໍຊິສັກເຂົ້າໃສ່. ອັນນີ້ກໍເປັນຖຽງ ຖຽງໄຮ່. ສະບາຍດີ ກິນເຂົ້າບໍ່? ກຳລັງກິນເຂົ້າເນາະ ຢູ່ໄຮ່ຢູ່ສວນ ຢູ່ສວນ ຄັກໄດ້ດີເນາະ. ໂອ້ ຜັດເຂົ້າບໍ່? ໂອ້ ຂາວຄັກເນາະ ຂາວເນາະ. ເຂົ້າໄຮ່ຫຼືເຂົ້ານານີ້? ເຂົ້າໄຮ່. ເອີ ເຂົ້າໄຮ່ກໍຂາວເນາະ. ເອີ ເຂົ້ານາລະແອນ ເຂົ້ານາກໍມີນ້ຳເດ້ ເຂົ້ານາ. ເຂົ້ານາບໍ່ມີນ້ຳເນາະ. ເອີ. ຂາວຄັກອີ່ຫຼີ ເຂົາເອີ້ນວ່າເຂົ້າອີ່ຫຍັງເກາະ ຊື່ມັນນີ້? ເຊື່ອ ເອີ ເຂົ້າຕະອ້ອຍ. ເຂົ້າຕະອ້ອຍບໍ່? ເອີ ຕະອ້ອຍ ປາ ຊື່ມັນອັນນັ້ນເລີຍເນາະ. ເອີ. ຄັກອີ່ຫຼີເນາະ ຂາວ. ດຽວຈະພາເບິ່ງ ກິນເຂົ້າ ເພິ່ນກິນເຂົ້າ. ມັນແຂວ ນອນຢູ່ພີ້ເລີຍເນາະ. ນອນຢູ່ນີ້ແຫຼະ. ກຳລັງກິນ ເຂົ້າ ຢູ່ບ້ານນີ້ບໍ່? ບ້ານປາຊິວນີ້ບໍ່? ນ້ຳຈະຫຼາ. ບ້ານນ້ຳຈະຫຼາ. ມາເຮັດໄຮ່ຢູ່ ມາເຮັດສວນຢູ່ພີ້. ເຮັດໄຮ່ເຮັດສວນ. ມັນໄກ ທ່ຽວບໍ່ໄດ້. ກໍເລີຍມານອນຢູ່ພີ້ເລີຍ ພາຫຼານມານອນພີ້ ກິນເຂົ້າເຊົ້າລະ. ປັ້ນເຂົ້າເຊົ້ານັ້ນ. ການຜະລິດລາວກວ້າງຂະໜາດເລີຍ. ນ້ຳກິນບໍ່ນີ້ນະ? ເອີ. ເອີ ເອົາມາແຕ່ຫ້ວຍໄດ້ດອກ. ພຸ້ນ ແມ່ນໝົດເນາະ. ຫ້ວຍຄຳບອນພຸ້ນ. 2 ຊົ່ວໂມງຍ່າງ. 2 ຊົ່ວໂມງຍ່າງໄປເອົານ້ຳນະ. ໂອ້ ໄກເນາະ. ເອີ. ງົວບ້ານນ້ຳຈະຫຼາເດ້. ເອົາມາຍ່າງໄປ 2 ຊົ່ວໂມງ. ບໍ່ ຕຳອີກ. ນ້ຳແຖວໃກ້ໆມັນບໍ່ມີບໍ່? ມີໂຄກຄັກແນ່. ມັນແຫ້ງເບິດແລ້ວ. ແຫ້ງເບິດແລ້ວ. ຈັ່ງຊັ້ນເນາະ. ກິນເຂົ້າກັບອີ່ຫຍັງອັນນີ້ນະ? ນີ້ຍອດນີ້ນະ. ເອີ ອັນຈີ່ຫຍັງອັນນີ້ນະ? ໝູຕາຍ. ໝູຕາຍ. ເອີ. ໜັງມັນບໍ່? ເອີ. ອໍ ອັນໝໍນີ້ກໍຈ້ຳແຈ່ວບໍ່ນີ້? ເອີ. ໂອ້ ເຮົາກະເຕົ້າກະເຕົ້າດ້ວຍ ກິນໜັງໝູ. ອັນນີ້ມັນເປັນເລົ້າເຂົ້າໄດ໋ນີ້ ແມ່ນບໍ່? ໄດ້ເຂົ້າມາແລ້ວເອົາໄວ້ຢູ່ນີ້ນີ້. ອັນນີ້ເປັນເລົ້າເຂົ້າ ທາງພີ້ກໍເອີ້ນວ່າເປັນເຜົາຕະໂອ້ຍເດ້. ເຂົ້າໄຮ່ນີ້ຢູ່ພີ້ກ່ຽວແລ້ວບໍ່? ໂອ້ ເຮືອນລາວຄັກອີ່ຫຼີເນາະ ຖຽງນາລາວຄັກອີ່ຫຼີເນາະ. ຢູ່ນີ້ເລີຍ. ອັນທີ່ເຮົາເຫັນອັນນີ້ເປັນຢາສູບໄດ໋ນີ້. ຜູ້ເຖົ້າຈະເຫັນດອກເປັນຢາແບບນີ້ ເພິ່ນຊິບໍ່ໄດ້ຂ້ຽວຢາຊື້ໄດ໋. ປູກເອົາເອງ ສະບາຍ. ໄປ ທຸກຄົນເດີນທາງຕໍ່ໄປ. ນີ້ທຸກຄົນ ກະໂຕເສົາເຮືອນນີ້ເດ້ ເສົາເຮືອນກໍມັດດ້ວຍຫວາຍ ຫວາຍທັງໝົດເລີຍໄດ໋. ຄືເວົ້າງ່າຍເຮືອນຫຼັງນີ້ ມັນບໍ່ໄດ້ມີເຫຼັກຕະປູເລີຍ ບໍ່ໄດ້ໃຊ້ເຫຼັກຕະປູຈັກດອກເລີຍນະ. ນີ້ ນີ້ ເພິ່ນຈະເອົາຫວາຍມັດ ມັດເປັນຍ່ານ ເປັນຍ່ານ ເປັນຍ່ານ ເວລາລົມພັດລົມຕີມາ ມັນກໍຈະຢູ່. ຄືອັນນີ້ກໍບໍ່ໄດ້ຊື້ນະ ອັນນີ້ມາຈາກແຕ່ສະໄໝສົງຄາມພຸ້ນແຫຼະ ອັນລວດອັນນີ້ນະ. ນີ້ກົກເສົາເຫັນບໍ່? ມັດເອົາໄດ້ ເອົາຫວາຍມັດ. ທົນ ມີຄວາມທົນທານ ມັນໄດ້ ໄປສານຄອງ ສານກະບຸງກະຕ່າໄດ້ເບິດ. ອັນນີ້ລະຄືເຄື່ອງມັດຂອງເຂົາ. ສະຫຼຸບແລ້ວສ້າງເຮືອນຫຼັງນີ້ບໍ່ໄດ້ໃຊ້ເຫຼັກຕະປູຈັກດອກເລີຍ. ເອີ ມີແຕ່ໃຊ້ເຫື່ອໃຊ້ແຮງ ໄປຕັດເອົາໄມ້ຈາກປ່າຈາກດົງມາ. ນີ້ນະທຸກຄົນ ອັນນີ້ນະ ເພິ່ນໄດ້ຕັດໄມ້ພຸງໄມ້ພາງມາ ຕັດເອົາມາສັບໆໆ ເອົາໄວ້ມຸງເດ້ນີ້ ເອົາໄວ້ມຸງຖຽງ ມຸງເຮືອນ ແລ້ວແຕ່ເພິ່ນຈະເອົາມາເຕັງ ເອົາໄມ້ເຕັງ ເອົາຂອງທີ່ມີນ້ຳໜັກເຕັງ ເຕັງເພື່ອໃຫ້ມັນແປເດ້ ໃຫ້ມັນແບນອອກ. ອັນນີ້ນະ ຈະເຮັດແບບນີ້ ເພິ່ນຈະເຮັດໄວ້ແບບນີ້ ແລ້ວກໍເອົາໄປມຸງ. ອັນນີ້ຄືຊິເຮັດໄວ້ຊື່ດອກ. ຢ່າຊ້າ ຢ່າຊ້າ. ເປັນໄດຄືລົມນີ້? ໂອ້ຍ ອັນນັ້ນແຫຼະຢຸດເວົ້າເນາະ. ຄິດວ່າຄ້ຳຂາກ້າງຂຶ້ນລະໄດ໋ ເກືອບລົ້ມ. ເອີ ຄິດວ່າເພິ່ນເອົາຂາຂ້າມລົງ ເກືອບລົ້ມນະມາເນາະ. ໂອ້ ລົດພໍໜັກຈັງເລີຍນີ້. ຕອນນີ້ເຮົາໄດ້ມາຮອດສະຖານທີ່ແຫ່ງໜຶ່ງ. ເປັນຕຣີເນາະ. ປາ ໂຕເຫັດຂາວອອກເລີຍເນາະນີ້ເນາະ. ເອີ ເຫັດຂາວ. ຜູ້ປາຫຼາຍແທ້ນີ້. ນີ້ເນາະ ຂອງ ປີກກ້ວຍປ່າເນາະ. ທຳມະຊາດນີ້ ປີກກ້ວຍປ່າ. ອັນນີ້ ໂອ້ ປາໂຕ ຫາກິນງ່າຍເນາະ ສະບາຍເນາະ. ໄປດົນບໍ່? ຮະ? ໄປດົນບໍ່? ໄປແຕ່ເຊົ້າພຸ້ນບໍ່? ມັນຈະຂົມເດ້. ເອີ ແກ່ໆ ຄັກດອກນີ້ ເຫັດອັນນີ້. ອັນນີ້ເອີ້ນຕຣີຫຍັງອັນນີ້? ເຫັດຫຍັງບ້ານເຈົ້າ? ເຫັດຫຍັງອັນນີ້? ເຮົາເວົ້າໄປ ຄວາມເຮົາລະໄປ ກັນເທຍກອງ. ກັນເທຍກອງ. ເທຍກອງ. ກັນເທຍກອງ. ເທຍກອງ. ເອີ ເທຍກອງ. ເທຍກອງ ເຫັດຂາວ. ເຫັດຂາວ. ເຫັດຂາວເນາະ. ເອີ ທັງປີພ້ອມ. ເອີ ເອົາ ໂອ້ ໄດ້ຮອດປະລະມະນູ ໄດ້ຫຼາຍ. ອັນນີ້ແມ່ນຂາດບໍ່ໄດ້ເລີຍເນາະນີ້ເນາະ ຜູ້ຍິງເຜົ່າບຣູນີ້. ໂຕນີ້ເດ້ ໂຕເຕີມພະລັງໄດ້ນີ້ໄດ໋. ໂອ້ ຫືດ ເອົານະ ຫືດ ຫືດເນາະ. ຫືດກັບແດກ ກັນກີມເຍດາວຢອກຢູ່ໃນເຊຍປຶດມເຍດາວ. ນີ້ເຫັນ ລາວວ່າຫິວເຂົ້າ ຫິວເຂົ້າເນາະ. ຫິວເຂົ້າລະສູບນັ້ນແຫຼະ ໄຄແນ່ ໄຄແນ່. ເອີ ໄປຍ່າງຕໍ່ໄດ້. ສົມມຸດວ່າລືມ ໄປນາ ເຈົ້າລືມເຂົ້ານີ້ ກັບລືມຢາ ເຈົ້າຊິກັບມາເອົາອີ່ຫຍັງ? ໂອ້ຍ ລືມຢານະ ເຮົາກັບມາເອົາ. ລືມເຂົ້າໄດ້ຊະ? ລືມເຂົ້າຢາແລ້ວ ລືມເຂົ້າ. ປະກ່ອນ ປະກ່ອນ. ເຮົາປະແລ້ວເຂົ້າ. ເຫັນຢາ ກັນລືມເຂົ້າ ກັນລືມຢານີ້ ລືມນ້ຳນີ້ ປະບໍ່ໄດ້. ນ້ຳກັບຢາສູບເນາະ ສຳຄັນທີ່ສຸດເລີຍ. ປະບໍ່ໄດ້. ໂດຍ ໂດຍ. ແຕ່ໂຕນີ້ນີ້ ເຂົ້ານີ້ຢາມັນເນາະ. ອົດໄດ້ແມ່ນບໍ່? ອົດໄດ້. ສະອອນແນວກິນເຈົ້າເນາະ ເອີຍເນາະ. ໂອ້ ຄັກອີ່ຫຼີ ຂ້ອຍສະອອນອີ່ຫຼີ. ອັນນີ້ລະເຂົາເອີ້ນວ່າສະຫວັນບົນດິນເນາະ. ຄັກເນາະ ມີຮອດປະລະມະນູນ ສາມລູກນີ້ເນາະ. ປີກກ້ວຍປ່າ. ນີ້ ອັນນີ້ ປ້ອງບໍ່? ອັນນີ້ເຂົາກຳລັງຍິງກັນທຸກມື້ນີ້. ປ້ອງເນາະ ນີ້ເນາະ ປ້ອງ ປ້ອງກະດໍ. ຄັກເນາະ. ຊິເມືອບ້ານເລີຍມື້ນີ້ ເມືອປາຊິວ. ບ້ານປາຊິວນີ້ບໍ່? ໃກ້ຊິຮອດແລ້ວບ້ານປາຊິວນີ້. ໃກ້ໆນີ້ເນາະ. ເຈົ້າບໍ່ຕົກໃຈບໍ່ ແຕ່ເຮົາມາຫຼາຍຄົນນີ້ ວຶບໆເລີຍ. ບໍ່ໄດ້ຢ້ານເນາະ. ຢ້ານທີ່ໄປສັງຜູ້ເບິ່ງລາວຖືຫຍັງນະ. ເຮົາມີແຕ່ມື. ເອົາ ຂອບໃຈເດີ. ຂອບໃຈ ຂອບໃຈ. ອ້າວ ຈູ້ເລີຍ ຈູ້ດົງເລີຍ. ໄປກັບໝາໂຕໜຶ່ງ. ປ້າ ທຸກຄົນເອີຍ ເດີນທາງມາຮອດໝູ່ບ້ານອັນນີ້ ກໍເລີຍເຫັນຊຳເຂົາ. ເອີຍ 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 ຜູ້ນີ້ນ້ອງ. ຄັກເນາະ ຜູກເປັດລາວກໍຫຼາຍມາຫຼາຍ. ເຂົາໄຫ້ບໍ່ນາງ? ບໍ່ເຂົ້າໃຈເດ້ເນາະ. ປັດ ປັດອອນບາດນຳກັນຕິ ປັດອອນບາດໄມ້. ກໍປັດກັນຕິ ໂທລະສັບ. ໂອ້ ມີໂທລະສັບໃຊ້ເສີຍເນາະ. ເຂົາເຈົ້າດາວໂຫຼດມາໄວ້. ໂອ້ ມີສັນຍານບໍ່ນາງ? ອິນເຕີເນັດ. ເອົາມາໄວ້ບໍ່? ວ່າດາວໂຫຼດ. ຫຼຸດສັນຍານ. ວ່າໂຫຼດເນາະ ກັນຕະມຶງນະ ເພງ. ໂຫຼດໄວ້. ໂຫຼດມາໄວ້. ເລີເດ້ຂະໜົມເຮົາເນາະ. ອັນນີ້ນ້ອງນະ ນ້ອງນີ້. ແກ້ມບໍ່? ແກ້ມເຈົ້າ ນ້ອງເຈົ້າ. ໃຊ່. ໄປເຂົ້າໂຮງຮຽນ. ໝອກ ໝອກ. ເບິ່ງກົນອັນນີ້. ໂອ້ ທຸກຍາກ. ຕີປົວປະຕ້ານບໍ່? ໝອກກັບເຂົ້າລີບເນາະ. ປະຕ້ານລະຄືປະທາງໄຮ່ ພໍ່ແມ່ປະທາງໄຮ່. ພັດແລ້ວກໍພົ່ງອອກເລີຍເດ້. ແບບນີ້ໄດ້ນີ້. ເອົາລະ ຈາກແກ້ວນະ. ແກ້ວບໍ່? ໂອ້ ຂະໜົມກ້ອນນ້ອຍໆ ແຕ່ໄດ້ຫຼາຍກ້ອນເດ້. ອັນນີ້ມັນເປັນວິຖີຊີວິດເດ້ ແບບນີ້ ພໍ່ແມ່ບໍ່ໄດ້ຢູ່ເຮືອນແລ້ວເດ້ ແຕ່ວ່າຄືຊຸມນີ້ນະ ຢູ່ເຮືອນ ໄປນາແຊມເອີຍ ດົງ ໄປນາແຊມເອີຍ. ຕຳເຂົ້າ ຖ້າພໍ່ຖ້າແມ່ ແຕ່ງຢູ່ຄົວກິນກໍເປັນ ເປັນແລ້ວນີ້ເນາະ ຊ່ຳນີ້ເນາະ. ເປັນບໍ່? ຕາຈ້າໜຶ່ງ. ເປັນເດ້ ເຮັດກິນໃຫ້ນ້ອງແດ່ເນາະ. ເປັນແລ້ວໄດ໋ ຊ່ຳນີ້ລະເປັນໝົດແລ້ວ. ເບິ່ງກັບຜູ້ນ້ອງ ເອົາໃສ່ກະຢາງຮຽບຮ້ອຍ. ພັດໄວ້ເນາະ. ແມ່ນບໍ່? ຍັງບໍ່ໄດ້ຕຳ ປັດໄວ້ຊື່. ເປັດລາວກໍຫຼາຍໂຕ. ບໍ່ຈຳເປັນຕ້ອງບອກໃດ ກໍຄືຮູ້ໜ້າວຽກ ຮູ້ເອງເດ້. ເຈົ້າຮູ້ເອງເລີຍ. ຮູ້ເອງເລີຍໃດ ບໍ່ແມ່ນວ່າ ລູກເອີຍ ເຈົ້າເຮັດອັນນີ້ເດີ ບໍ່ ເຂົາຮູ້ເອງເຂົາ. ເຂົາສັງເກດການຂອງຜູ້ໃຫຍ່. ພານ້ອງເຮັດ ຢາກໄປຫຼິ້ນຊ່ຳໃດກໍຕາມ ຕ້ອງແລ້ວວຽກເຮືອນວຽກຊານກ່ອນ. ແລ້ວວຽກກ່ອນ. ບໍ່ແມ່ນຊິໄປທະເລທະໄລໄປ ໂອ້ ຢາກໄປລະໄປ ບໍ່ແມ່ນເດ້. ມື້ເຊົ້າເຂົາເຈົ້າຈະຕຳນີ້ນະ ຟັດນີ້ຟັດ ເອົາກິ່ງ ເອົາເຂົ້ານີ້ເອາະ ເອົາກິ່ງກາງເອາະ. ມື້ເຊົ້າເຂົາຕຳ ບາດນີ້ມີຕອນແລງໆ ຂະເຈົ້າລະເບິ່ງແມ່ ນາງຫຍັງ? ຮະ? ຕາງ. ນາງຊ້າງ. ຕາງ. ຕາດັງ ຕາດັງລະມື. ບໍ່ຮູ້. ບໍ່ຮູ້ຈັກຊື່ທຳ ຂະມັງເອີຍ. ລາວວ່າລາວບໍ່ຮູ້ ລາວບໍ່ຮູ້ຈັກຊື່ຕົວເອງ ລາວວ່າ ຖາມຊື່ລາວວ່າລາວບໍ່ຮູ້. ກະໂດນດອກເໝາະດອກ. ນາຣີ. ເໝາະອາຣີ. ອາຣີ ໜັງສືນາງລີ. ນາງລີ. ເອີ້ນແບບງ່າຍໆ ບ້ານເຮົາຄືນາງລີ. ອັນນີ້ເດ້ ເອີ້ນລາວ ລ້ຽງນ້ອງ ຢູ່ນຳນ້ອງກາງເວັນ. ຊື່ອາລີເນາະ. ອາລີ. ແບບ ລີນພ້ອມໄດ້ອາຣີ ອາຣີ ຄົນທາງຊົນເຜົ່າແບບນີ້ສ່ວນຫຼາຍຊິຂຶ້ນຊື່ໂດຍອາ ຄຳວ່າອາ ອາຣີ ອາຣີ ອາຣາ ເອກະລັກ ເບິ່ງນ້ອງແຕ່ງຢູ່ຄົວກິນ ເປັນໝົດ ຜູ້ນ້ອງແລ້ວກໍຟັດ ຖະໜັດຂະໜາດເນາະ ງານຖະໜັດຂະໜາດເລີຍ. ຜູ້ເອື້ອຍນີ້ຈະເປັນຄົນຍີ້ ຍີ້ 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 ຍີ້ເພື່ອໃຫ້ມັນແຕກອອກຈາກກ້າງຫັ້ນ. ໄປມາໂດຍລົດໄຖ ສຽງດັງ ອັນນີ້ຄືການຮຽນຮູ້ ການດຳລົງຊີວິດ ການຊ່ອຍເຫຼືອຄອບຄົວ ແລະກໍຊ່ອຍເຫຼືອຕົວເອງ. ອັນນີ້ແຫຼະເປັນເລົ້າເຂົ້າທີ່ອີ່ນາງສອງຄົນເພິ່ນລົງມາຕົວນີ້ແຫຼະ ເພິ່ນຈະເອົາລົງມາ ເອົາມາພັກ ເພາະວ່າການທີ່ເຂົາເຈົ້າຮູດເຂົ້າແລ້ວນະ ເພິ່ນຈະເອົາໄວ້ ຂຶ້ນໄວ້ ເກັບໄວ້ຢູ່ໃນນີ້. ມີເຮືອນຊານບ້ານຊ່ອງ ລຽບຈ້າຍ ອັນນີ້ນະຄືບົນພູບົນເຂົາໄດ໋ ແຖວໆນີ້ນະ ບັນຍາກາດດີ ງາມ. ປະດຸດໄມ້ມານັ່ງ ພຸ້ນຄົກຈະເປັນຕົວນັ້ນຄົກ. ໂອ້ ອັນນີ້ຂັ້ນຕອນຟັດ ໂມກເລີຍເນາະ. ໂມກ ພະລັງເມຍປູກຊອດເມຍເລີຍມາ. ໂອ້ ຕອນເຈົ້າຮູດນະຝົນຕົກ. ເອີ ເອົາມາແລ້ວເອົາຂຶ້ນເລົ້າເລີຍ ບໍ່ໄດ້ຕາກ ມັນກໍເລີຍໂມກເນາະ. ເອີ ຕົກເໜົາ ຕົກໂມກ ມັນວີມັນຕາກເນາະ. ເອົາເຂົ້າໄຮ່ ໂດຍສະໄດ ບໍ່ແມ່ນເຂົ້ານາ ມັນເຂົ້າໄຮ່. ເອີ ເຂົ້າໄຮ່ ຮູດເອົາແລ້ວມັນຈະເປັນກ້າງ ແມ່ນ ເຂົາເຈົ້າຮູດໄດ້ແຖວນີ້ ເພາະວ່າເຂົາເຈົ້າເຮັດໄຮ່ຢູ່ພູ ເຂົາເຈົ້າຕ້ອງໄດ້ຮູດ ຮູດຊ່ວງເດືອນ 11 ເຂດນີ້ມັນເປັນເຂດທີ່ຝົນຕົກ ມັນກໍເລີຍເຮັດໃຫ້ເຂົ້າເຂົາເຈົ້ານີ້ຕຶກເນົ່ານະ. ອັນນີ້ຄືຄວາມລຳບາກ ຮູ້ໄດ້ລຳບາກຢູ່ໄອ້ເມຍ ຄວາມລຳບາກຂອງເຂົາເຈົ້ານີ້ບໍ່ໄດ້ງ່າຍເດ້ ເພື່ອຊິໄດ້ເຂົ້າມາກິນ. ໂອ້ຍ ຫຼາຍຂັ້ນຕອນ ມັນຕຶງເດ້ ແຕ່ວ່າ ມັນຕຽງແໜ້ນເດ້ ຕຶງເນົ່າ. ໄປຕາກແດດນີ້ບໍ່? ເອີ ອໍ ແລ້ວນີ້ຕາກແດດແລ້ວກໍໄປຕຳ. ເອົາ ເພື່ອຊິໄດ້ກິນ ແຕ່ໜາວ ລຳບາກເລີຍ. ເອີ ຖືຜ້າອີກໄດ້ເນາະ. ເອີ ຖືຜ້າອີກເນາະ ຖືຜ້າຕຳເຂົ້າ. ໂອ້ ຕຳ ບໍ່ມີໂຮງສັກ ບໍ່ມີໂຮງສີ ບໍ່ມີເດ້ ໃຫ້ຜົວເດ້. ເອີ ໃຫ້ຜົວ ຜົວລະຜົວຈຸມຽກໄຫ້ໃຫ້ແຕ່ເດີ ໂອ້ຍ. ໂອ້ ລາວໄປໄຮ່. ເອີ ໜ້າເວະເພິ່ນຕ່າງຫາກເນາະ. ເອີ ຖືຜ້າກໍຈຳເປັນຕ້ອງໄດ້ເອັດໄປກ່ອນ ໜ້າເວະເພິ່ນ ເພິ່ນ ຜົວກໍໄປຫາຢູ່ຫາກິນ. ໂອ້ ເອົາໄປຕຽງບາດນີ້. ເອີ ເອົາໄປຕາກແດດ ພຸ້ນແຫຼະ ຕຽງພຸ້ນແຫຼະ. ອັນນີ້ຄືວຽກ ຫຼັງຄາເຮືອນເລີຍ ວຽກແມ່ຍິງແຫຼະ ແບບນີ້ແມ່ນບໍ່? ສະບາຍ ຕຸ້ຍຕະເບິນຈ້າ ຈ້າແທ້ຕຸ້ຍ. ສະບາຍ ໝູກໍບໍ່ໄດ້ໄລ່ແຕ່ໄກ່ພໍ ບໍ່ໄດ້ໄລ່ໝູ. ເຂົາເຈົ້າໄປເຮັດສວນຜັກເດ້ ສວນຜັກສວນຫຍ້າໄດ້ນີ້ ເຂົາເຈົ້າເຮັດນີ້ ຢູ່ແບບນີ້ກໍດີຢ່າງນະທຸກຄົນເນາະ ດີຢ່າງ ມັນກໍເສຍຢ່າງຄືກັນ ການທີ່ຢູ່ຫ່າງໄກສອກຫຼີກ. ໂອ້ ໄຟສີ່ເສັ້ນເດ້ນີ້ທາງນີ້ ເຂົາບໍ່ໄດ້ເຂົ້າໂຮງໝໍເດ້ ເວລາເຈັບເວລາເປັນ ໄປເຍົາ ໄປຕາມປະເພນີເຂົາ ຄວາມເຊື່ອຂອງເຂົາ. ບອມບີ ເຈົ້າສົ່ງມາໃຫ້ຂ້ອຍ ຂ້ອຍກໍເອົາມາເຮັດອັນສວນຜັກເສີຍ. ປູກຜັກບົວ ການເຮັດສູງໆໃຫ້ມັນວິດກັບສັດໄດ້. ນີ້ນະທຸກຄົນ ທາງພີ້ມັນຈະເປັນພູ ມັນຈະເປັນຜາຫີນສ່ວນຫຼາຍນະ ສ່ວນໃຫຍ່ນະ. ເປັນແບບນີ້ ເຮືອນຊານບ້ານຊ່ອງ ເປັນເຂດທີ່ຫ່າງໄກສອກຫຼີກ ຈະແນມເບິ່ງໄປນີ້ບະ. ອັນນີ້ນະທຸກຄົນ ປິດໜ້າປິດຕາໜຶ່ງ. ປາດໂທ້ ອາກາດເນາະ ອັນນີ້ນະ ມັນເປັນນ້ຳລວມເດີ. ປາດ ແມ່ນໂຮງສີເດ້ນີ້ ຜັກບົວນີ້ ຜັກບົວເລີຍ ປູກໄດ້ຕະຫຼອດປີ. ເພລະບໍ່ຈັກ. ໂອ້ ນ້ຳລິນເລີຍນີ້. ສວນຜັກສວນຫຍ້າເພິ່ນເດ້ນີ້ ປູກຜັກ ຜັກສວນຄົວເອີ້ນວ່າ. ໂອ້ ຖືວ່າວິຖີຊີວິດຍັງດັ້ງເດີມຢູ່ເດ້ ແຖວໆນີ້ນະ. ອັນນີ້ມາທາງເທິງເນາະ ໂອ້ ເຂົາເຮັດສວນເນາະ ຫຼາຍເນາະ ຢູ່ທາງນີ້ນະ. ເຫັນບໍ່ ເຮືອນສ່ວນຫຼາຍມັນເຂົາເຈົ້າມັກແອ້ມຸງຟາກ ມຸງຟາກ. ອັນນີ້ກຳລັງຊິເຮັດເຮືອນໃໝ່ເດ້ນີ້ ເຮັດເຮືອນໃໝ່ເດ້ນີ້ ກຳລັງບາກເສົາ. ປໍ ສວນຢາເນາະ ຫືດເນາະ ປູກຫຼາຍອີ່ຫຼີ. ປາ ມ້າງບໍ່ ຫຼືມັນຫັກເຮືອນນີ້? ຫືດນີ້ ອັນນີ້ຕົ້ນຢາໄດ໋ນີ້ໄດ໋ ປູກຢາໂດຍສະເພາະເລີຍ. ເຮືອນໃດມີຜູ້ເຖົ້າຊິເຫັນ ຜູ້ໜຸ່ມກໍສູບຄືກັນທາງພີ້. ອັນນີ້ເຮືອນໜ້າຈະຫັກ ຫັກແລ້ວໜ້າຈະຕັ້ງໃໝ່ເດ້ນີ້. ເຮືອນໂຕນີ້ກໍພິລຶກອີ່ຫຼີເນາະ. ມັນຫັກບໍ່ ຫຼືມ້າງນີ້? ຫັກຫຼືມ້າງ? ຕຶ້ມເລີຍບໍ່? ເຮືອນມັນສະຫຼຸ ເຮືອນມັນຫັກເນາະ. ຄືແຕ່ກ່ອນນະມັນຫັກ ເພິ່ນຍ້າຍມາຢູ່ນີ້. ແລະໄມ້ເຮືອນເກົ່ານະບໍ່ນີ້? ກ່ອນດຽວລືມເບິ່ງ ກໍໄມ້ເກົ່າເນາະ ໄມ້ເກົ່າ. ເອົາໄມ້ເກົ່າມາເຮັດຕໍ່ເນາະ. ໄມ້ຢູ່ນີ້ທຸກຄົນເນາະ ກໍຄືໄມ້ກົບນີ້. ນັ້ນໃຫ້ຊ່ວຍນີ້ທາງເດ້. ເອົາ ຄືນ້ຳລິນ ນ້ຳລິນ ຄືຊິຫຼາຍປີແລ້ວເບິ່ງໄມ້ນີ້ເນາະ. ຫຼາຍປີ. ໂອ້ໂຫ ເຖິງເຮືອນລາວວ່າເຮືອນລາວຫັກ ມັນສະຫຼຸລົງ. ສະຫຼຸລົງເຮັດໃໝ່. ມັນຕັ້ງສະຫຼຸລົງເລີຍບໍ່ ຫຼືວ່າມັນເພແຮງແລ້ວກໍເລີຍເຮັດໃໝ່ເລີຍ? ວິຖີຊີວິດຂອງເພິ່ນນະ ບໍ່ຈຳເປັນຕ້ອງຫຼາຍຄົນ ເສົາສ່ຳແຂນນີ້ ຕົວນີ້ຍົກໄດ້ເລີຍນີ້. ໄປເຮືອນ ລົ້ມແລ້ວ. ເສົາຝັງດິນ. ເບິ່ງເຮືອນຫຼັງນີ້ກໍໄດ້ ຜຸພັງໝົດແລ້ວ. ບ່ອນຢູ່ ຍາມຝົນຕົກມາ ແມ່ນຮູ້ວ່າເຂົາຊິໄປຢູ່ຊິລົງ ຕົວນີ້ລາວ ລາວເຂົ້າດີກວ່າອີກນະ. ປາດໂທ້ ຝົນຕົກນີ້ຄືຊິ ປະມານ 5-6 ປີແລ້ວ. ບ້ານຊວນ ບ້ານຊວນ ບ້ານຊວນເດ້. ບ້ານຊວນ. ໂດຍ ບ້ານຊວນ ສະບາຍດີ. ບ້ານຊວນ ສະບາຍດີ. ຢູ່ເຮືອນກັບເພິ່ນນີ້? ຢູ່ຜູ້ດຽວ ແມ່ໝາຍຂ້ອຍນີ້. ຢູ່ຜູ້ດຽວ ແມ່ໝາຍ. ແມ່ໝາຍ. ກິນພໍເດີ. ລູກເຕົ້າເດ້ຊະແມ່? ພຸ້ນລູກ ເຮືອນລູກຢູ່ພຸ້ນ. ອໍ ຢູ່ຄົນດຽວເລີຍບໍ່ເຮືອນນີ້? ຈຶ່ງພໍດອກ ເຮືອນແມ່ກະໝາຍ. ເຮືອນແມ່ໝາຍ ເປັນແບບນີ້ເລີຍ ເຮືອນແມ່ໝາຍ. ນອນຜູ້ດຽວ ຢູ່ຜູ້ດຽວ. ນອນຜູ້ດຽວ ຢູ່ຜູ້ດຽວ. ໄດ້ເພິ່ນເລີກິນແຕ່ລະມື້? ກິນນຳລູກນຳຫຼານ. ອໍ ລູກຫຼານແບ່ງໃຫ້ກິນມາເຮີ. ຈ່ອຍອີ່ຫຼີລາວກໍເນາະ. ຂ້ອຍເປັນໄຂ້. ເປັນໄຂ້ບໍ່? ນີ້ຂ້ອຍສັກນີ້. ສັ່ນ ສັກຢານະເນາະ. ສັກຢາ. ລາວເຖົ້າແຮງທຸກຄົນ. ເງິນກໍບໍ່ມີ ສັງກໍບໍ່ມີ. ຖື ເອົາເງິນໃຫ້ລາວກ່ອນ ໂຈນລາວ. ຂ້ອຍຊິໃຫ້ເຈົ້າຊື້ນ້ຳສົ້ມເດີ ອາຍະເດີ. ນີ້ເດີ ໄປຊື້ນ້ຳສົ້ມເດີ. ນ້ຳສົ້ມນີ້ລາວເປັນໄຂ້ ໄປໂຕນລາວ ຈົນສັ່ນ. ເມື່ອຍແມ່ນບໍ່? ເມື່ອຍເລີຍ ນີ້ຂ້ອຍສັກ ລາວໄປສັກອັນນັ້ນກໍຈົນແຂນລາວກໍຈົນສັ່ນເນາະ. ແມ່ກະໝ້າຍກະເບາະ ໄຄແຕ່ວ່າລູກຫຼານຍັງເນາະ. ຍັງລູກຫຼານ ລູກຫຼານຍັງ ຄືເຂົາແຕ່ງຢູ່ໂຄກິນ ເຂົາມາສົ່ງໃຫ້ແມ່ກິນຜູ້ດຽວ ກິນນຳລູກຫຼານ ລູກຫຼານແບ່ງກິນຜູ້ດຽວເຮົາ. ອໍ ຍາມເຂົາເຮັດຢູ່ເຮັດກິນແລ້ວ ເຂົາແບ່ງມາໃຫ້. ຫຼານບໍ່ໄດ້ມານອນນຳບໍ່ກາງຄືນ? ຫຼານ ລູກຫຼານນອນນຳເຮົາ. ອໍ ລູກສາວຫັ້ນນອນ. ລູກຂອງລູກສາວ ລູກຂອງລູກສາວນະມອນ ເຈົ້າ. ເຈົ້າ. ບໍ່ຮູ້ໃຫ້ດອກເຈົ້າ. ບໍ່ຮູ້ດອກເຈົ້າ. ຢູ່ແບບນີ້ ຍາມຝົນມານີ້ ພາກັນຢູ່ນີ້ເລີຍ ປັດຕົວຍາມຝົນ ຢູ່ນີ້ແຫຼະ ຝົນຕົກ ເປະແລ້ວເນາະ. ຢູ່ເລີຍເນາະ ມັນຢູ່ເດ້ ເອົາຜ້າບາດເດ້. ອໍ ເອົາຜ້າບາດມຸງຢູ່ເທິງແລ້ວ. ຜ້າບາດ. ເອົາ ຢູ່ດີມີແຮງ ຢູ່ດີໄວໆເດີ. ເອົາ ເຊົາໄວໆເດີ ເຈົ້າຢູ່ດີມີແຮງເດີ. ໂດຍ ໂດຍ. ແມ່ກະໝ້າຍ ແມ່ກະໝ້າຍກໍຄືຜົວເສຍຊີວິດ. ແຕ່ລູກຊາຍ ເຮືອນລູກຊາຍລາວຢູ່ພຸ້ນ ລູກຊາຍລູກໃພ້ຢູ່ພຸ້ນ ແມ່ຢູ່ພີ້ ຫຼານມານອນນຳໃນຍາມຄ່ຳຄືນ. ອັນນີ້ນະເປັນເລົ້າເຂົ້ານະ ເລົ້າເຂົ້າ. ຄົກກັນປະ ເຮົາຫາກະເຈາະນີ້ເດ້ນີ້ ເຮັດປີກາຍນີ້ ແມ່ນ ຫາກະເຈາະເດ້ນີ້ ໃຊ້ງານມາປະມານ 1 ປີ. ໃຊ້ດົນໄປດົນໄປ ມັນຈະກ້ຽງໄປ ກ້ຽງໄປ ກ້ຽງໄປ ກ້ຽງໄປເດ້. ນີ້ນະ ມັນຈະສະອາດກວ່າພວກອັນຄົກ ຄົກຊີມັງ ຄົກປູນຢູ່ ມັນຈະບໍ່ມີເສດຫີນເສດຊາຍພວກນີ້ນະ. ເອົາເດີທຸກຄົນເດີ ບັດນີ້ເຮົາກະຊິໄດ້ຈົບຄລິບແຕ່ພຽງເທົ່ານີ້ກ່ອນເດີ. ຜິດພາດປະການໃດຂໍໂທດຂໍອະໄພໄວ້ ນະ ທີ່ນີ້ເດີ. ຖືກໃຈ ຝາກໄລ ຝາກແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນ ລໍເບິ່ງ EP ຕອນຕໍ່ໄປວ່າເປັນຈັ່ງໃດເນາະ. ມຸມນີ້ຖືວ່າສວຍງາມຫຼາຍ ບ້ານອັນນີ້. ເອົາ ຂໍໃຫ້ທຸກທ່ານໂຊກດີ ຢູ່ດີມີແຮງ ເປັນກຳລັງໃຈໃຫ້ທີມງານພວກເຮົາແດ່ເດີ. ສີ່ຄົນ ອ້າຍມາສີ່ຄົນ. ໂອ້ ສະບາຍດັງເນາະ ມາແຕ່ນາ ແຕ່ສວນເດ້. ພໍດີລາວອັນແບກຟືນ ທາງສວນ ປູກມັນບໍ່? ໄປກັບເມຍລາວ ໄປສອງຜົວເມຍ. ນ້ຳຕຸກໜຶ່ງເນາະ ຈູຈາໂດຍປະດົງ ເຂົ້າພຸ້ນບໍ່? ໄປເມືອກິນເຂົ້າຢູ່ເຮືອນ. ໂອ້ ມາແຕ່ເຊົ້າພຸ້ນ. ມີແມ່ນບໍ່ທັນໄດ້ກິນເຂົ້າເຊົ້າຊັ້ນມີຈັກ? ກິນເຂົ້າຢູ່ ແມ່ນອີ່ຫຼີ ກິນເຂົ້າຢູ່ເຮືອນໂລດ ກິນຢູ່ເຮືອນ ອອກແຕ່ດຶກເລີຍເນາະ. ໄດ້ຫຍັງນະແມ່ເຖົ້າມາກິນຫາ ເຫັດບໍ່? ບໍ່ມີ ບໍ່ມີ ເມືອຈ້ຳແຈ່ວຢູ່ເຮືອນ. ເຢີ ຖືກຕ້ອງ ຜົວແບະຟືນ. ອັນນີ້ແບກ ເມຍນີ້ ບາງຄົນນີ້ເມຍແບະຟືນ ຜົວຍ່າງຖືພ້າ. ແລ້ວລະບໍ່ທາງໄຮ່? ຍັງ ຍັງເນາະ. ໂອ້ ບັກກະທູນຄັກເນາະພໍ່ເນາະ ແອມຍືດ. ໄປໆ ຢູ່ເນາະ.